ດີທຸກຄົນ, ມື້ນີ້ສາຄອນຊິມາສຳພາດເຄນເນາະ ວ່າລາວຮູ້ສຶກວ່າເປັນຈັ່ງໃດໃນການດຳນາ. ມາເຄນ ສຳພາດເດ້. ຊິສຸດແລ້ວເນາະ, ນາລາວກໍຊິສຸດແລ້ວເນາະ, ດຳມາແຕ່ເພິ່ນ. ດຳນີ້ມ່ວນບໍ່? ບໍ່ເຄນ ມ່ວນບໍ່? ມ່ວນ. ມ່ວນແດ່ກໍເມື່ອຍແດ່ເນາະ. ບໍ່ເມື່ອຍປານໃດ. ບໍ່ເມື່ອຍປານໃດບໍ່? ໂອ້ ໂອ້ ສຸດຍອດເນາະ. ນີ້ກໍເປັນນາບ່ອນທີສອງເນາະ, ບ່ອນທີໜຶ່ງກໍແມ່ນລາວດຳມື້ນັ້ນ ກໍໄດ້ຖ່າຍຄລິບຫວ່າງຫຼັງ. ຄືວ່າລາວວ່າບໍ່ທັນເມື່ອຍສ່ຳນີ້ເນາະ, ຫາກໍລົງຄາບເຊົ້າໃໝ່ໆ. ຊິແມ່ນຂຶ້ນກິນເຂົ້ານີ້ປະມານ 11 ໂມງຫຍັງແລ້ວເນາະທຸກຄົນ, ເພາະວ່າເດັກນ້ອຍເຂົາກິນສ່ຳຜູ້ໃຫຍ່ບໍ່ໄດ້ເນາະ, ແບບຮອດໂມງຮອດເວລາບໍ່ໄດ້, ຕ້ອງກິນກ່ອນເວລາເນາະ. ອໍ ດຳສຸດນີ້ຊິໄປເອົານາໃໝ່ບໍ່? ນີ້ຕາຍ. ຊິໄປເອົານາໃໝ່ແລ້ວນີ້ເດີ. ເອົາ ຊິເອົາຕົວໃດນີ້? ຊິແມ່ນແຕ່ຫັ້ນນະ ເຂົາຊິດຳມາແຕ່ຫັ້ນເນາະ ແລ້ວເພິ່ນຊິຕັດມາຢູ່ນີ້. ຊື່ຢູ່ຕິຕັດ ຫຼືວ່າຊິບໍ່ໃຫຍ່ໂພດບໍ່ ໄວ້ໜ້າໃຫ້ເຂົາ. ອໍ ມາສຳພາດຜູ້ສາວເນາະ ວ່າຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດ ເມື່ອຍບໍ່? ຊື່ຈັ່ງໃດ ຊື່ຈັ່ງໃດ ສາວຮັດ? 11 ກວ່າຊື່ຈັ່ງໃດ? ໂອ້ ຕັດອອກ ຕັດອອກບັດນີ້. ບໍ່ໄດ້ລວດ ບໍ່ຄ່ອຍ ບໍ່ຄ່ອຍສອງ. ເປັນຈັ່ງໃດ ເປັນຈັ່ງໃດ ເມື່ອຍບໍ່? ອໍ ຖ້າເມື່ອຍກໍຄືຊິບໍ່ມາແລ້ວເນາະ, ກໍຍ້ອນວ່າບໍ່ເມື່ອຍນີ້ກໍເລີຍມາອີກຮອບສອງ. ໂອ້ ດຳເປັນແຖວງາມເນາະທຸກຄົນ. ພໍດີ ພໍດີເນາະ ສ່ຳນີ້ເນາະ ພໍດີ ຖືກຕາເນາະ. ຖືວ່າດຳສ່ຳນີ້ໂອເຄ, ຖີ່ຫຼາຍບໍ່ໄຫວເດີທຸກຄົນ. ໄຮ່ໜຶ່ງຮອດມື້ໜຶ່ງມັນບໍ່ໄດ້ເດ້. ໂອເຄ ໂອເຄ ດຳສ່ຳນີ້. ມາທາງດ້ານເຄນເນາະ ໂອ້ ທ້າຍໜ້າ ສາຍາຂອງລາວກໍຄືແຂນສັ້ນເນາະ. ແຂນຍາວບໍ່ມີ. ເອົາໜ້າກໍຢາກ ໜຶ່ງ ໄລ່ເປັນກໍ ໜຶ່ງກໍ ສອງກໍ ສາມກໍ ສີ່ກໍ ຫ້າ ຫົກ ເຈັດ ແປດ ແປດກໍເນາະ. ໂອ້ ໜ້າຖືວ່າໃຫຍ່ເຕີບເນາະ. ສູ້ໆ ທຸກຄົນ. ຕອນແລກນີ້ແມ່ນ ຕອນເພນນີ້ກິນເຂົ້າປົນກັບຂຽດເນາະ, ຫາວາງຢານີ້ ສອງໂຕໄດ້ ຊິປົນໃຫ້ຄົນດຳນາມາກິນ. ໂອ້ ນີ້ພະເອກຕົວຍົງເລີຍນີ້ນະ ຄົນຫຼໍ່ເນາະ.